ຊົມເຊີຍຜົນສຳເລັດການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ຢ່າງສຸດໃຈ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ເພື່ອນສະຫາຍ, ນາຍ ແລະ ພົນຕຳຫຼວດທີ່ຮັກແພງທຸກໆທ່ານ. ຂໍຕ້ອນຮັບທຸກໆທ່ານເຂົ້າສູ່ລາຍການລ້ຽງດູກຳລັງ ອອກອາກາດທຸກໆວັນຈັນ ຕັ້ງແຕ່ເວລາ 8 ໂມງ 30 ຫາ 9 ໂມງ 00 ທາງສະຖານີໂທລະພາບປ້ອງກັນຄວາມສະຫງົບ. ທ່ານຜູ້ຊົມ, ທຸກໆວັນຈັນ ລາຍການຂອງພວກເຮົາແມ່ນຈະນຳສະເໜີຜົນງານ ແລະ ວຽກງານການເຄື່ອນໄຫວພາຍໃນກົມໃຫຍ່ພະລາທິການ. ທ່ານຜູ້ຊົມ, ວຽກງານພະລາທິການແມ່ນວຽກງານໜຶ່ງທີ່ສຳຄັນ, ຈຳເປັນ ແລະ ຂາດບໍ່ໄດ້ຂອງກຳລັງປ້ອງກັນຄວາມສະຫງົບ ໃນການຊຸກຍູ້, ອຳນວຍຄວາມສະດວກ, ສະໜອງງົບປະມານດ້ານຕ່າງໆ, ເຄື່ອງອຸປະໂພກບໍລິໂພກ, ວັດຖຸອຸປະກອນເຕັກນິກ, ພາຫະນະຮັບໃຊ້, ອາວຸດຍຸດໂທປະກອນ, ນ້ຳມັນເຊື້ອໄຟ, ກໍ່ສ້າງ, ປັບປຸງເຄຫະສະຖານ, ທຳການຜະລິດທຸລະກິດ, ຢາປົວພະຍາດ, ຕະຫຼອດຮອດວຽກງານບໍລິການຮັກສາຄວາມປອດໄພ, ເພື່ອເຮັດໃຫ້ກຳລັງປ້ອງກັນຄວາມສະຫງົບເຮັດສຳເລັດໜ້າທີ່ການເມືອງໃນແຕ່ລະໄລຍະ. ແລະ ສຳລັບໄລຍະທຳອິດນີ້ ທາງລາຍການຂອງພວກເຮົາຈະໃຫ້ບັນດາທ່ານໄດ້ໄປຮັບຊົມບົດການຈັດຕັ້ງປະຕິບັດວຽກງານວິຊາສະເພາະ ໄລຍະ 1 ປີຜ່ານມາຂອງຫ້ອງການກົມໃຫຍ່ພະລາທິການປ້ອງກັນຄວາມສະຫງົບ. ລາຍລະອຽດຈະເປັນແນວໃດນັ້ນ ເຊີນບັນດາທ່ານໄປຕິດຕາມຮັບຊົມ. ຫ້ອງການກົມໃຫຍ່ແມ່ນຫ້ອງວິຊາສະເພາະໜຶ່ງໃນໂຄງປະກອບກົງຈັກການຈັດຕັ້ງຂອງກົມໃຫຍ່ພະລາທິການປ້ອງກັນຄວາມສະຫງົບ, ມີບົດບາດເປັນເສນາທິການໃຫ້ຄະນະພັກ, ຄະນະກົມໃຫຍ່ພະລາທິການ ໃນການຈັດຕັ້ງຄົ້ນຄວ້າ, ວາງແຜນ, ບັນຊາ, ຊີ້ນຳ, ຄຸ້ມຄອງວຽກງານພະລາທິການຂອງກຳລັງປ້ອງກັນຄວາມສະຫງົບ ເພື່ອຈັດຕັ້ງ ຮັບປະກັນພະລາທິການຮອບດ້ານ ແລະ ເຄື່ອນໄຫວເຮັດໜ້າທີ່ປ້ອງກັນຄວາມສະຫງົບທາງດ້ານການເມືອງຕາມຄວາມຮັບຜິດຊອບ. ພ້ອມນັ້ນຍັງມີໜ້າທີ່ຄຸ້ມຄອງ, ຕິດຕາມ, ກວດກາການຈັດຕັ້ງປະຕິບັດໂຄງການກໍ່ສ້າງ, ສ້ອມແປງ, ບູລະນະເຄື່ອງອຸປະກອນເຕັກນິກ, ໄຟຟ້າ, ນ້ຳປະປາ, ເງິນເດືອນ, ເງິນນະໂຍບາຍຕ່າງໆ, ນ້ຳມັນເຊື້ອໄຟ, ອາວຸດກະສຸນ, ເຄື່ອງອຸປະໂພກບໍລິໂພກຂອງກົມໃຫຍ່ພະລາທິການເປັນຕົ້ນ. ຫ້ອງການກົມໃຫຍ່ພະລາທິການປະກອບມີແປດພະແນກ, ໜຶ່ງກອງຂຶ້ນກັບ ຄື ພະແນກຄົ້ນຄວ້າສັງລວມ, ພະແນກຄຸ້ມຄອງເອກະສານຂາເຂົ້າຂາອອກ, ພະແນກແຜນການການເງິນ, ພະແນກບໍລິຫານພິທີການພົວພັນຕ່າງປະເທດ, ພະແນກອຸປະໂພກບໍລິໂພກ, ພະແນກກໍ່ສ້າງຊັບສິນ, ພະແນກເຕັກນິກນ້ຳມັນ ແລະ ຍຸດໂທ, ພະແນກຊຸກຍູ້ການຜະລິດ ແລະ ໜຶ່ງກອງລົດ. ຕະຫຼອດໄລຍະ 1 ປີຜ່ານມາ, ຄະນະພັກ, ຄະນະບັນຊາ ໄດ້ເອົາໃຈໃສ່ສຶກສາອົບຮົມການເມືອງ, ນຳພາແນວຄິດໃຫ້ນາຍ ແລະ ພົນຕຳຫຼວດມີແນວຄິດຫຼັກໝັ້ນ, ອຸ່ນອຽນທຸ່ນທ່ຽງ, ເຊື່ອໝັ້ນຕໍ່ການນຳພາຂອງພັກ, ລັດ, ມີຄວາມສາມັກຄີເປັນເອກະພາບ, ພ້ອມກັນເຮັດສຳເລັດໜ້າທີ່ການເມືອງທີ່ການຈັດຕັ້ງຂັ້ນເທິງມອບໝາຍດ້ວຍດີຕະຫຼອດມາ, ສະແດງອອກ ອັດເອກະສານໄດ້ທັງໝົດຈຳນວນ 101,000 ກວ່າສະບັບ, ເອກະສານຂາເຂົ້າ 3,100 ກວ່າສະບັບ ແລະ ເອກະສານຂາອອກ 2,500 ກວ່າສະບັບ, ສຳເນົາ 1,100 ກວ່າສະບັບ. ຮັບເງິນທັງໝົດຈຳນວນ 16 ຕື້ 300 ລ້ານກວ່າກີບ, ເງິນເດືອນ, ເງິນອຸດໜູນ ແລະ ເງິນນະໂຍບາຍຕ່າງໆ ຈຳນວນ 12 ຕື້ 600 ລ້ານກວ່າກີບ, ຮັບ ແລະ ຈ່າຍເຄື່ອງຮັບໃຊ້ຫ້ອງການ ມີ 64 ຄັ້ງ, ຈຳນວນ 141 ລາຍການ, ຮັບ ແລະ ຈ່າຍເຄື່ອງການພິມມີສີ່ຄັ້ງ, ຈຳນວນ 19 ລາຍການ, ຮັບ ແລະ ຈ່າຍແຜ່ນສັ້ນໃຫ້ຫ້ອງການເມືອງມີແປດຄັ້ງ, ຈຳນວນ 209 ຄູ່. ຜ່ານແຜນງົບປະມານເຄື່ອງນຸ່ງຫົ່ມ, ເຄື່ອງໃຊ້ຫ້ອງການ ແລະ ເຄື່ອງການພິມປະຈຳປີ 2023, ສັງລວມເຄື່ອງນຸ່ງຫົ່ມ, ເຄື່ອງໃຊ້ຫ້ອງການ ແລະ ເຄື່ອງການພິມປະຈຳປີ 2022, ຮັບ ແລະ ຈ່າຍເຄື່ອງນຸ່ງຫົ່ມປະຈຳປີ ແລະ ເຄື່ອງຍາວນານໃຫ້ກົມກອງອ້ອມຂ້າງກົມໃຫຍ່ພະລາທິການ ມີສີ່ຄັ້ງ, ຈຳນວນ 28 ລາຍການ, ລົງກວດກາຕິດຕາມເຄື່ອງແທກຕັດຢູ່ໂຮງງານກຽນສັນຕິສຸກມີ 54 ຄັ້ງ, ຮັບເອກະສານເຂົ້າຫ້ອງການໄດ້ທັງໝົດຈຳນວນ 3,900 ກວ່າສະບັບ, ຂຽນໃບປ່ອຍລົດ 803 ໃບ, ຮັບໃຊ້ກອງປະຊຸມ 111 ຄັ້ງ, ລົງກວດກາໄຟຟ້າຢູ່ປ້ຳນ້ຳມັນໂພນພະເນົາ ແລະ ກວດກາສ້ອມແປງປະຕູທາງເຂົ້າປ້ຳນ້ຳມັນສະໜາມມ້າ ຈຳນວນໜຶ່ງຄັ້ງ, ຕິດຕາມໂຄງການກໍ່ສ້າງລະບົບໂຮງຮຽນພະລາທິການ ວຽກພາກ 67. ຈັດຕັ້ງປະຕິບັດຫ່ວງງົບປະມານ, ຫ່ວງບຳລຸງຮັກສາສ້ອມແປງລົດບໍລິຫານ ແລະ ວິຊາສະເພາະຂອງກົມໃຫຍ່ພະລາທິການປະຈຳປີ 2025 ລວມທັງໝົດມູນຄ່າ 317 ລ້ານກີບ, ຂຶ້ນແຜນຮັບຈ່າຍນ້ຳມັນເຊື້ອໄຟບໍລິຫານທັງໝົດຈຳນວນ 557 ລ້ານກີບ, ນ້ຳມັນຫຼໍ່ລື່ນຈຳນວນ 60 ລ້ານກວ່າກີບ, ນ້ຳມັນເຊື້ອໄຟວິຊາສະເພາະຈຳນວນ 362 ລ້ານກີບ, ສົ່ງບົດສະຫຼຸບອາວຸດກະສຸນປະຈຳປີ 2024 ແລະ ແຜນຄວາມຕ້ອງການປີ 2025, ຈັດຕັ້ງປະຕິບັດງົບປະມານຫ່ວງບຳລຸງຮັກສາ ສ້ອມແປງວັດຖຸອຸປະກອນປະຈຳປີ 2025 ລວມທັງໝົດມູນຄ່າ 272 ລ້ານກວ່າກີບ, ຂາຍງົວລວມຂອງກົມໃຫຍ່ພະລາທິການໃຫ້ບໍລິສັດ ທິບພະຈັນສົ່ງເສີມກະສິກຳ ແລະ ກໍ່ສ້າງຂາເຂົ້າຂາອອກຈຳກັດຜູ້ດຽວ ຈຳນວນ 28 ໂຕ, ມູນຄ່າ 140 ລ້ານກີບ. ຂໍ້ສະດວກ ຍ້ອນມີແນວທາງນະໂຍບາຍຂອງພັກ, ລັດ, ລະບຽບການຕ່າງໆ ຕໍ່ກັບການຈັດຕັ້ງໜ້າທີ່ວຽກງານວິຊາສະເພາະ, ຄະນະພັກ, ຄະນະບັນຊາ ໄດ້ນຳພາຊີ້ນຳຢ່າງໃກ້ຊິດຕິດແທດ ເປັນພິເສດຕໍ່ກັບວຽກງານຫ້ອງການກົມໃຫຍ່, ເຮັດໃຫ້ວຽກງານໂດຍລວມສຳເລັດ ແລະ ມີປະສິດທິຜົນ. ການຈັດຕັ້ງວຽກງານວິຊາສະເພາະດ້ານຕ່າງໆ ໄດ້ຮັບການປັບປຸງຢ່າງຕໍ່ເນື່ອງ, ບໍ່ວ່າຈະເປັນການເຊື່ອມຊຶມເອກະສານຕ່າງໆ, ການເຂົ້າຮ່ວມຝຶກອົບຮົມ, ການຍົກລະດັບວິຊາສະເພາະໃນຂະແໜງການຕ່າງໆ. ຂໍ້ຫຍຸ້ງຍາກ, ສະພາບການປ່ຽນແປງຂອງໂລກ, ບໍ່ວ່າຈະເປັນໂລກລະບາດ, ໄພທຳມະຊາດ, ໄພເງິນເຟີ້, ເສດຖະກິດ, ເຮັດໃຫ້ການເໜັງຕີງຂອງຄ່າເງິນຕາຕ່າງປະເທດສູງຂຶ້ນ, ຄ່າຄອງຊີບສູງ, ສົ່ງຜົນໂດຍລວມໃຫ້ການຈັດຕັ້ງປະຕິບັດໜ້າທີ່ບາງວຽກມີຄວາມຫຍຸ້ງຍາກ. ລາຍລະອຽດ, ທ່ານພັນເອກ ປະເສີດ ແກ້ວສຸວັນ, ຄະນະພັກກົມໃຫຍ່, ເລຂາໜ່ວຍພັກ, ຫົວໜ້າຫ້ອງການກົມໃຫຍ່ພະລາທິການ ໄດ້ໃຫ້ຮູ້ຕື່ມວ່າ. ຂ້າພະເຈົ້າ ພັນເອກ ປະເສີດ ແກ້ວສຸວັນ, ຄະນະບໍລິຫານງານພັກກົມໃຫຍ່, ເລຂາໜ່ວຍພັກຮາກຖານ, ຫົວໜ້າຫ້ອງການກົມໃຫຍ່, ຂໍອະນຸຍາດລາຍງານໃຫ້ທ່ານຊາບວ່າເນາະ, ຫ້ອງການກົມໃຫຍ່ພະລາທິການ ເປັນເສນາທິການໃຫ້ແກ່ຄະນະພັກ, ຄະນະນຳກົມໃຫຍ່ພະລາທິການ ໃນການຈັດຕັ້ງຄົ້ນຄວ້າ, ວາງແຜນ, ຊີ້ນຳ, ນຳພາ, ບັນຊາ, ຄຸ້ມຄອງວຽກງານພະລາທິການຮອບດ້ານຂອງກຳລັງປ້ອງກັນຄວາມສະຫງົບ ໃນການເຮັດໜ້າທີ່ຮັກສາຄວາມສະຫງົບທາງດ້ານການເມືອງ ແລະ ຄວາມເປັນລະບຽບຮຽບຮ້ອຍທາງດ້ານສັງຄົມ. ນອກນັ້ນ, ຫ້ອງການກົມໃຫຍ່ພວກເຮົາກໍຍັງມີໜ້າທີ່ໃນການຊີ້ນຳ, ນຳພາ, ຄຸ້ມຄອງວຽກງານກໍ່ສ້າງພື້ນຖານໂຄງລ່າງຂອງກຳລັງປ້ອງກັນຄວາມສະຫງົບທີ່ຂຶ້ນກັບກົມໃຫຍ່ພະລາທິການ, ຄຸ້ມຄອງວຽກງານການເງິນ, ວຽກງານນະໂຍບາຍຕ່າງໆ, ການສະໜອງເຄື່ອງອຸປະໂພກບໍລິໂພກໃຫ້ແກ່ກຳລັງພະລາທິການ, ການສະໜອງຄຸ້ມຄອງພາຫະນະ, ອຸປະກອນເຕັກນິກ, ນ້ຳມັນເຊື້ອໄຟ, ຂອບເຂດກົມໃຫຍ່ພະລາທິການ. ຫ້ອງການກົມໃຫຍ່ພະລາທິການຂອງເຮົາປະກອບມີແປດພະແນກ ແລະ ໜຶ່ງກອງ. ຕະຫຼອດໄລຍະ 1 ປີຜ່ານມາ, ຫ້ອງການກົມໃຫຍ່ພະລາທິການພວກເຮົາກໍໄດ້ເຮັດສຳເລັດໜ້າທີ່ໃນຫຼາຍດ້ານ, ຕົ້ນເປັນເສນາທິການໃຫ້ແກ່ບັນດາກົມກອງອ້ອມຂ້າງກົມໃຫຍ່ ໃນການເຮັດໜ້າທີ່ວຽກງານວິຊາສະເພາະໄດ້ສຳເລັດເປັນຢ່າງດີ, ເປັນຕົ້ນແມ່ນການເປັນເສນາທິການຮອບດ້ານໃຫ້ແກ່ກົມໃຫຍ່ພະລາທິການ ໃນການສະໜອງວຽກງານພະລາທິການໃຫ້ແກ່ກຳລັງປ້ອງກັນຄວາມສະຫງົບ ໃນການເຮັດໜ້າທີ່ປ້ອງກັນກອງປະຊຸມ ແລະ ວັນສຳຄັນຕ່າງໆຂອງພັກຂອງຊາດ ຖືວ່າປະສົບຜົນສຳເລັດ, ຮັບປະກັນໄດ້ຄວາມປອດໄພ 100 ສ່ວນຮ້ອຍ ແລະ ເປັນເຈົ້າການໃນການຄຸ້ມຄອງວຽກງານການເງິນ, ການບັນຊີຂອງກົມໃຫຍ່ ຫັນເຂົ້າສູ່ລະບຽບຫຼັກການ, ສາມາດຕອບສະໜອງໄດ້ເງິນເດືອນ, ເງິນນະໂຍບາຍໄດ້ເປັນຢ່າງດີ ແລະ ການຄຸ້ມຄອງ ການຈັດຕັ້ງປະຕິບັດໂຄງການກໍ່ສ້າງພື້ນຖານໂຄງລ່າງ ກໍຖືວ່າສຳເລັດຕາມແຜນການ, ການຄຸ້ມຄອງພາຫະນະເຕັກນິກ, ນ້ຳມັນເຊື້ອໄຟ, ອາວຸດຍຸດໂທປະກອນໃນອ້ອມຂ້າງກົມໃຫຍ່ ກໍຖືວ່າໄດ້ຫັນເຂົ້າສູ່ລະບຽບຫຼັກການໄດ້ເປັນຢ່າງດີ. ວຽກງານສ່ວນຫຼາຍກໍພວກເຮົາກໍໄດ້ອີງໃສ່ແນວທາງນະໂຍບາຍ, ລະບຽບກົດໝາຍຂອງພັກຂອງລັດຫັ້ນແຫຼະ ເປັນບ່ອນອີງໃນຈັດຕັ້ງປະຕິບັດ. ນອກນັ້ນກໍມີບັນດານິຕິກຳ, ຂໍ້ຕົກລົງຕ່າງໆຂອງກະຊວງ, ຂອງກົມໃຫຍ່ຫຍັງ ແລະ ເພື່ອເປັນບ່ອນອີງໃນການນຳພາເນາະ, ຊີ້ນຳວຽກງານວິຊາສະເພາະ. ບັດນີ້ກ່ຽວກັບການກໍ່ສ້າງບຸກຄະລາກອນ ທາງຫ້ອງການກົມໃຫຍ່ພວກເຮົາກໍຖືເປັນບັນຫາສຳຄັນຫັ້ນແຫຼະ ການກໍ່ສ້າງພະນັກງານ ສືບທອດປ່ຽນແທນຕ່າງໆ ຫັ້ນກໍໄດ້ສົ່ງໄປຮ່ຳໄປຮຽນຢູ່ບັນດາໂຮງຮຽນຕ່າງໆ ກະຊວງນຳທຶນຂອງນອກ ນອກຈາກສົ່ງໄປຮຽນແລ້ວກໍໄດ້ຝຶກອົບຮົມ ນຳໃຊ້ຕາມວິຊາສະເພາະຕົວຈິງຢູ່ໃນກົມກອງ ເພື່ອໃຫ້ເຂົາເຈົ້າມີຄວາມກ້າວໜ້າພັດທະນາຕົນເອງຫັ້ນແຫຼະ. ການຊຸກຍູ້ວຽກງານກໍ່ສ້າງເສດຖະກິດຂອງກົມກອງນີ້ ກໍຖືວ່າຫ້ອງການພວກເຮົາກໍໄດ້ເອົາໃຈໃສ່ຊຸກຍູ້ສົ່ງເສີມພະນັກງານນັກຮົບພາຍໃນຫ້ອງການຫັ້ນແຫຼະ ໃຫ້ເອົາໃຈໃສ່ເພີ່ມພູນຜະລິດຜົນຫາລ້ຽງກຸ່ມຕົນເອງ ແລະ ທາງດ້ານເສດຖະກິດ. ເຊິ່ງໃນນັ້ນ ຫ້ອງການພວກເຮົາກໍໄດ້ມີກອງທຶນ ໄດ້ຈັດຕັ້ງກອງທຶນໜຶ່ງຂຶ້ນ ເພື່ອແກ້ໄຂນະໂຍບາຍໃຫ້ສະມາຊິກພາຍໃນຫ້ອງການໄດ້ກູ້ຢືມ ເພື່ອໄປພັດທະນາເສດຖະກິດຄອບຄົວຂອງຕົນເອງຫັ້ນແຫຼະ ຕາມທ່າແຮງ ແລະ ຄວາມສາມາດ. ຕໍ່ບັນຫາດັ່ງກ່າວ ໃນ 1 ປີຜ່ານມາ ພວກເຮົາກໍຍັງມີຂໍ້ສະດວກ ແລະ ຂໍ້ຫຍຸ້ງຍາກຫຼາຍອັນທີ່ຈະຕ້ອງໄດ້ປັບປຸງແກ້ໄຂ, ເຊິ່ງແມ່ນຂໍ້ສະດວກຍ້ອນມີແນວທາງນະໂຍບາຍຂອງພັກຂອງລັດນັ້ນແຫຼະ ທີ່ເປັນໃນການຈັດຕັ້ງປະຕິບັດໜ້າທີ່ວຽກງານ. ສອງ ກໍມີຄະນະພັກຄະນະນຳກົມໃຫຍ່ພະລາທິການເປັນຜູ້ຊີ້ນຳນຳພາ ກໍຢ່າງໃກ້ຊິດຕິດແທດຕໍ່ຫ້ອງການກົມໃຫຍ່ພວກເຮົານັ້ນແຫຼະ. ສາມ ການຈັດຕັ້ງວິຊາສະເພາະທີ່ໄດ້ຮັບການປັບປຸງຢ່າງຕໍ່ເນື່ອງ, ຖືວ່າອັນໃດມີການຂາດຕົກບົກຜ່ອງ ພວກເຮົາກໍໄດ້ປັບປຸງຢ່າງເປັນປະຈຳຕໍ່ເນື່ອງ ຈຶ່ງເຮັດໃຫ້ວຽກງານມີຄວາມກ້າວໜ້າຂຶ້ນຢ່າງວ່ອງໄວເນາະ. ສີ່ ມາ ພະນັກງານສະມາຊິກພັກພາຍໃນກົມໃຫຍ່ກໍມີຄວາມຮັບຜິດຊອບຕໍ່ໜ້າທີ່ວຽກງານ ແລະ ເຂົ້າໃຈໃນການເຮັດວຽກວິຊາສະເພາະຫຼາຍຂຶ້ນຫັ້ນແຫຼະເນາະ. ໃນຕໍ່ກັບຄວາມຫຍຸ້ງຍາກນີ້ ໂດຍສະເພາະແມ່ນອີງໃສ່ສະພາບການຂອງໂລກ ກໍມີການຜັນແປໄປຢ່າງສະຫຼັບຊັບຊ້ອນ ແລະ ກໍມີບັນຫາສົງຄາມ ໄພທຳມະຊາດຕ່າງໆ ແລະ ບັນຫາການເໜັງຕີງທາງດ້ານການເງິນເສດຖະກິດຕ່າງ ເຊິ່ງມັນເປັນຜົນກະທົບໂດຍກົງ ແລະ ຕໍ່ວຽກງານຢູ່ກົມໃຫຍ່ພະລາທິການເຮົາ ເວົ້າລວມເວົ້າສະເພາະກໍແມ່ນຫ້ອງການກົມໃຫຍ່ເຮົາໃນນາມເສນາທິການນີ້. ເຊິ່ງປັດໄຈອັນທີສອງມາ ການຄອງຊີບ ອັດຕາແລກປ່ຽນເງິນຕາ ຄ່າວັດຖຸສິ່ງຂອງກໍຖືວ່າໄດ້ເພີ່ມສູງຂຶ້ນ, ແຕ່ວ່າເບື້ອງງົບປະມານໃນການສະໜອງ ພວກເຮົາກໍຍັງຢູ່ໃນຂອບເຂດຈຳກັດ ເຮັດໃຫ້ການຈັດຊື້ວັດຖຸອຸປະກອນເຄື່ອງໃຊ້ຫ້ອງການຕ່າງໆ ກໍໄດ້ບໍ່ພຽງພໍຕໍ່ຄວາມຮຽກຮ້ອງຕ້ອງການຂອງວຽກງານວິຊາສະເພາະໃນໄລຍະ 1 ປີຜ່ານມາເນາະ. ສຳລັບທິດທາງແຜນການໃນຕໍ່ໜ້ານີ້ ໜຶ່ງ ພວກເຮົາຈະໄດ້ສືບຕໍ່ນຳພາສຶກສາອົບຮົມການເມືອງແນວຄິດໃຫ້ແກ່ນາຍ ແລະ ພົນຕຳຫຼວດ. ສອງ ກໍສືບຕໍ່ປັບປຸງການຈັດຕັ້ງຂັ້ນຫ້ອງການ, ຂັ້ນພະແນກ ໃຫ້ສອດຄ່ອງຕາມຄວາມເປັນຈິງ ເພື່ອນຳໃຊ້ພະນັກງານທີ່ມີຄວາມຮູ້ຄວາມສາມາດ ແລະ ມີວິຊາສະເພາະໃຫ້ເໝາະສົມຕາມຄວາມຕ້ອງການຂອງວຽກງານໃນແຕ່ລະໄລຍະ. ໃນນາມຄະນະພັກຄະນະບັນຊາ, ຂ້າພະເຈົ້າກໍຮຽກຮ້ອງມາຍັງພະນັກງານນັກຮົບໃນທົ່ວກຳລັງປ້ອງກັນຄວາມສະຫງົບ, ເວົ້າລວມກໍເວົ້າສະເພາະຢູ່ໃນຫ້ອງການກົມໃຫຍ່ພວກເຮົານີ້ ຈະຕ້ອງໄດ້ເອົາໃຈໃສ່. ອັນໜຶ່ງ ຄະນະພັກຄະນະນຳແຕ່ລະຂັ້ນຈະຕ້ອງໄດ້ເພີ່ມທະວີການນຳພາສຶກສາອົບຮົມການເມືອງແນວຄິດແກ່ພະນັກງານສະມາຊິກຂອງຕົນເອງ ຢູ່ໃນຄວາມຮັບຜິດຊອບ ແລະ ໃຫ້ມີຄວາມດຸ່ນດ່ຽງທຸ່ນທ່ຽງຕໍ່ໜ້າທີ່ວຽກງານ. ສອງ ເພີ່ມທະວີຄວາມຮັບຜິດຊອບໃນການນຳພາຊີ້ນຳບົນພື້ນຖານຄວາມເປັນເອກະພາບຕາມຫຼັກການນຳພາຂອງພັກ. ສາມ ຈະໄດ້ສືບຕໍ່ປັບປຸງແບບແຜນວິທີການເຮັດວຽກຂອງຄະນະພັກຄະນະນຳ ໂດຍຍຶດຖືຫຼັກການເຮັດວຽກແບບລວມສູນປະຊາທິປະໄຕ ພາຍໃຕ້ການນຳພາຂອງພັກ. ສີ່ ຈະຕ້ອງໄດ້ຍົກສູງວຽກງານການດຳເນີນຊີວິດການເມືອງໃຫ້ເປັນປົກກະຕິ ແລະ ມີເນື້ອໃນຢ່າງໜັກແໜ້ນຂຶ້ນກວ່າເກົ່າເນາະ. ຂໍຂອບໃຈ. ທິດທາງແຜນການໃນຕໍ່ໜ້າ ຈະສືບຕໍ່ສຶກສາອົບຮົມການເມືອງແນວຄິດໃຫ້ນາຍ ແລະ ພົນຕຳຫຼວດ ໃຫ້ມີຄວາມໜັກແໜ້ນທາງດ້ານການເມືອງ, ແນວຄິດການຈັດຕັ້ງ ແລະ ແບບແຜນວິທີນຳພາ, ສືບຕໍ່ປັບປຸງການຈັດຕັ້ງເບື້ອງລັດ, ໂດຍສະເພາະການບັນຈຸຊັບຊ້ອນຕຳແໜ່ງງານຂັ້ນຫ້ອງ ແລະ ຂັ້ນພະແນກ, ຊັບຊ້ອນພະນັກງານໃຫ້ຖືກຕ້ອງຕາມສາຍວິຊາສະເພາະທີ່ຮຽນມາ ແລະ ຄວາມຕ້ອງການຂອງໜ້າທີ່ວຽກງານຂອງພະແນກວິຊາສະເພາະ, ສືບຕໍ່ປັບປຸງແບບແຜນວິທີເຮັດວຽກໃຫ້ມີຄຸນນະພາບ, ມີປະສິດທິພາບ ແລະ ມີປະສິດທິຜົນ. ທີ່ທ່ານໄດ້ຮັບຊົມໄປແລ້ວນັ້ນແມ່ນລາຍລະອຽດຕ່າງໆ ທີ່ທາງລາຍການຂອງພວກເຮົາໄດ້ນຳສະເໜີໃຫ້ບັນດາທ່ານໄດ້ຮັບຊົມກັນ. ມາຮອດນີ້ ເວລາຂອງທາງລາຍການຂອງພວກເຮົາກໍໃກ້ຈະໝົດລົງແລ້ວ. ຂໍຂອບໃຈທຸກໆທ່ານທີ່ໃຫ້ກຽດຕິດຕາມຮັບຊົມລາຍການຂອງພວກເຮົາ. ສຳລັບມື້ນີ້ ຂ້າພະເຈົ້າ ຮ້ອຍໂທ ນາງ ມະນີດາ ລັດຖະຟ້າສະຫວ່າງ ພ້ອມດ້ວຍທີມງານລາຍການລ້ຽງດູກຳລັງ ຕ້ອງລາທ່ານຜູ້ຊົມໄປກ່ອນ. ສະບາຍດີ. ຕຳຫຼວດພະລາເບິ່ງແຍງການກິນຢູ່ ກົມກອງລວມໝູ່ໃຫ້ຄວາມຮູ້ດ້ານພາລາ ວຽກງານສຸຂາຕ້ອງມີຄວາມຂະຫຍັນ ວຽກຮັບໃຊ້ປ້ອງກັນໃຫ້ຮັບປະກັນຮອບດ້ານ ເມື່ອຊາດຕ້ອງການຕຳຫຼວດພະລາຕ້ອງໄປກ່ອນ ໄປກວດກາເບິ່ງບ່ອນສະຖານທີ່ບ່ອນເຮັດວຽກເຮັດງານ ພະລາທິການເຮັດໜ້າທີ່ປະສານຄຸ້ມຄອງສຳນັກງານເຮືອນຊານ ແລະ ທີ່ດິນ ຕຳຫຼວດພະລາເປັນກຳລັງກອງໜູນ ເວົ້າເລື່ອງເພີ່ມພູນການຜະລິດ ແລະ ຢູ່ກິນ ວຽກງານພະລາຍັງບໍ່ຈົບສິ້ນ ມີໜ້າທີ່ປົກປ້ອງຊັບສິນ ເພື່ອພື້ນແຜ່ນດິນລາວໃຫ້ຮົ່ມເຢັນ.